ບ້ານເພິ່ນເນາະ. ເອົາຊະ ຊ່ຳນີ້ແຫຼະ ຜູ້ເວົ້າກໍໄດ້ ໃຫ້ຢູ່ດີມີແຮງ. ເຮົາແກ່ເຮົາເອງຫັ້ນນະ ຄັນວ່າຫຼາຍຄູ່ຫຼາຍຄົນກໍຊິເວົ້າຫຼາຍກວ່ານີ້ ແຕ່ກໍຢ່າຫັ້ນນະ. ເອົາ ຜູກແຂນລາວບາດນີ້. ເຈົ້າພາບຜູກກ່ອນ. ມາ ຜູກແຂນເຈົ້າແມ່ອຸສາ. ຜູກກ່ອນ. ເອົາ ພິງໃຫ້ກວ່ານີ້ ໄອ້ພິງກໍເຈັບເຄາະ ຄວາມທຸກຄວາມຍາກເນາະ. ຄວາມທຸກຄວາມຍາກເຮັດໄດ້. ໃຫ້ກວ່າຫູຊ້າງ ມາເດ້ ມາເດ້ ມາ ມາ ໃຫ້ກວ່ານີ້ ໃຫ້ກວ່າ. ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເດີພີ່ນ້ອງເດີ. ເອົ້າ ພີ່ນ້ອງເອີຍ ມື້ນີ້ເນາະ ທາງສາວບຸນກໍແວະມາຫາທາງແມ່ອຸສາມື້ນີ້ພີ່ນ້ອງ. ມື້ນີ້ເປັນມື້ວັນຈັນເນາະທຸກຄົນ ວັນຈັນວັນທີ 15 ເນາະ ມື້ນີ້ວັນທີ 15 ເດືອນມິຖຸນາຍົນເນາະທຸກຄົນເນາະ. ວ່ານັດກັນວ່າຊິໄປມື້ນີ້ແຫຼະ ພໍດີແມ່ອຸສາລາວວ່າເປັນມື້ອື່ນ ແລ້ວກໍພໍດີທາງຜູ້ໃຫຍ່ເພິ່ນວ່າກ່ອນຊິໄປ ລາວວ່າເປັນມື້ອື່ນແລ້ວ ຈັ່ງໃດກະທາງຜູ້ໃຫຍ່ເພິ່ນຢາກຜູກແຂນໃຫ້ລາວ ເພື່ອຄວາມສະບາຍໃຈຂອງລາວ ທີ່ໄດ້ຈາກບ້ານຈາກເຮືອນໄປມຸ່ງໜ້າໄປຢູ່ບ້ານເພິ່ນເນາະ ໄປເຮັດວຽກເຮັດງານ ໄປສູ້ງານທາງໜ້າຫັ້ນແຫຼະ. ເພິ່ນກໍເລີຍຢາກຜູກແຂນພີ່ນ້ອງ ຜູກແຂນໃຫ້ລາວ. ທາງຜູ້ໃຫຍ່ເພິ່ນວ່າໃຫ້ສາວບຸນພາຜູກແຂນໃຫ້ນີ້ແຫຼະ ມີເລັກໆນ້ອຍໆ ພີ່ນ້ອງເອີຍ. ເພິ່ນໃຫ້ຊື້ແນວກິນມານີ້ ແມ່ບຸນກະ ຫຼືວ່າທາງສາວບຸນກະຊື້ແນວກິນມາ ກະລວມຫຼາຍຢ່າງຢູ່ເດ້ພີ່ນ້ອງ ເປັນໄກ່ ເປັນລາບ ເປັນເຂົ້າປຸ້ນເນາະ ທາງເພິ່ນບອກມາ ແຕ່ເຮົາກໍໄດ້ບອກຫຼາຍຄົນແດ່ພີ່ນ້ອງເອີຍເນາະ. ຊື້ເບິດ 700,000 ພີ່ນ້ອງເອີຍເນາະ 700,000 ກໍປະມານ 1,000 ກວ່າບາດເນາະ ປະມານ 1,000 ກວ່າບາດເນາະທຸກຄົນເນາະ ປະມານ 1,100 1,200 ນີ້ແຫຼະພີ່ນ້ອງເອີຍເນາະ. ທັງເຮົາກະເບິດ 700,000 ເນາະ. ຈັ່ງໃດກະທາງສາວບຸນກະຂອບຄຸນທາງຜູ້ໃຫຍ່ໃຈດີເພິ່ນຫຼາຍໆເນາະ ທີ່ວ່າໄວ້ເນື້ອເຊື່ອໃຈເນາະ ໃຫ້ສາວບຸນ ສາວບຸນກໍຊິທຳໜ້າທີ່ຂອງຕົວເອງ. ມື້ນີ້ມັດແຂນແລ້ວ ກະມື້ອື່ນກະຊິພາລາວເດີນທາງພີ່ນ້ອງເອີຍ. ດຽວຊິລົງໄປເບິ່ງພີ່ນ້ອງ ມາຮອດກະສວຍເຕີບແດ່ມື້ນີ້ ເພື່ອວ່າແວ່ຊື້ຫັ້ນຊື້ນີ້ເນາະ. ທາງສາວບຸນກະ ທາງລູກກະດຳໄຮ່ດຳນາຫັ້ນນະ ກະບໍ່ໄດ້ມານຳ ກະເລີຍມາຜູ້ດຽວ ມັນກະເລີຍຊ້າແດ່ພີ່ນ້ອງເອີຍ. ເຖິງແລ້ວພີ່ນ້ອງເອີຍ ພຸ້ນນະ ມີໃຜແດ່ເນາະ ມາ ລາວໄດ້ເວົ້າໃຜແດ່ເດ້ບຸ ເຕີເຕີ ນີ້ພີ່ນ້ອງເອີຍ ຄືມາບັນຍາກາດລົງມາຄືຮ້ອນແທ້ມື້ນີ້. ໄປ ເຂົ້າມາເບິ່ງກ່ອນ. ປ້າ ເຕີ ນັ່ງລໍຄອຍຢູ່ນີ້ ໃຜເສື້ອສີມ່ວງນີ້? ຫື? ຮະ? ສະບາຍດີ. ໂດຍ ສະບາຍດີ. ສະບາຍດີ. ໂອ້ ຄືງາມແທ້ມື້ນີ້. ເອີ ງາມບໍ່ອັນນີ້? ສະບາຍດີ. ໂດຍ ສະບາຍດີ. ຍັງໃຜແດ່ຢູ່ພຸ້ນ? ໂອ້ ໝູ່ເພິ່ນ. ໝູ່ເພິ່ນ. ໂດຍ. ເອີ ສະບາຍດີຢູ່ບໍ່ແມ່ສະໂບ? ກໍບໍ່ສະບາຍດີປານໃດ. ໃສ ມີໃຜແດ່ມາ? ຄິດຮອດຄືເກົ່າເດີ. ໂດຍ ໂດຍ ບໍ່ໄດ້ເຄີຍມີມາເຮົາກໍໄດ້. ໃສ ໄປເຂົ້າໄປເບິ່ງ ມີໃຜແດ່ມາ ເວົ້າໃຜແດ່? ເອົາກະໂຕໄປໄວ້ໃນ ໂອ້ຍ ເອົາປິດໄວ້ເດ້ ເພາະວ່າໜຶ່ງວັນຫັ້ນນະ ໄກຫັ້ນແຫຼະ ແບບນັ້ນແຫຼະ ທຳມະດາ ທຳມະດາ ແມ່ບຸນ. ເອີ ແບບນີ້ແຫຼະເນາະ. ປະເພນີເຮົານັ້ນແຫຼະນະ. ມີທັງລູກ ມີທັງແມ່ ກໍຊ່ຳນີ້ແຫຼະ. ໂດຍ ມີລູກສອງຄົນ ແລ້ວກໍແມ່ນີ້ແຫຼະ ແລ້ວກໍໝູ່ຫັ້ນແຫຼະ ສາມຄົນຫັ້ນ. ໃຜແດ່ເຈົ້າເວົ້າ? ບໍ່ໄດ້ຫຼາຍຄົນ ແມ່ທອຍ ຊົມໂອ ແລ້ວກໍນາງຫຼ້າ ແລ້ວກໍນາງນ້ອຍ. ຢ້ານຂອງຢູ່ຂອງກິນຫັ້ນເດ້ຫັ້ນນະ. ໄດ້ບອກຢູ່ບໍ່ ບ່າວສອກບ່າວແສນເພິ່ນ? ກະເລົ່າເພິ່ນນັ້ນແຫຼະ ມື້ວານໂທຫາເພິ່ນແລ້ວ. ໂດຍ ໂດຍ ເຈົ້າບອກບ່າວແສນ ບ່າວຈິດບໍ່? ໂດຍ. ມີໃຜອີກແດ່? ແລ້ວກະມີບ່າວແສນ ແລ້ວກະມີບ່າວຈິດເນາະ ບ່າວຕ້າ ເພິ່ນມາໄດ້. ເອີ ສຸຜູ້ສຸຄົນຫັ້ນນະ ແລ້ວກະບ່າວຈິດ ແລ້ວກະບ່າວອັນ ອີຫຍັງ ບ່າວຄຳບໍ່ອັນນັ້ນ. ໂອ້ ແລ້ວບ່າວສາລີ ແລ້ວກະບ່າວຫຍັງອີກ? ຈະບອກທີມງານເພິ່ນແດ່ເນາະ. ໂດຍ ບ່າວເທ່ເດ້ ສຸຜູ້ສຸຄົນ ແລ້ວກະບ່າວເທ່. ບອກເພິ່ນຈັກໂມງ? ໄປບອກມື້ວານນີ້ 5 ໂມງ. ເອີ ໂທບອກ 5 ໂມງ ແລ້ວບອກເພິ່ນຈັກໂມງຕອນເຊົ້ານີ້? ຕອນເຊົ້າຫັ້ນ 8 ໂມງວ່າຊັ້ນ. ໂອ້ ຕອນນີ້ 10 ໂມງແລ້ວເດ້ພີ່ນ້ອງເອີຍເນາະ. 8 ໂມງປາຍວ່າຊັ້ນ ປະມານນີ້ຫັ້ນນະ. ໄປ ດຽວລົງມາເອົາຂະໜົມມາໃສ່ພາເຂົ້າກ່ອນໄປ ພາອັນຂວັນເພິ່ນກ່ອນເນາະ. ມາເອົາແນວກິນກ່ອນພີ່ນ້ອງ. ເອົາ ເຈົ້າຫິ້ວ ຫິ້ວມາ ຈິມมี่ ເດີ. ມີບໍ່ໝາກຫຸ່ງເຮືອນເຈົ້າ? ມີ. ເອົາ ຫິ້ວ ເອົາລະ. ນະ ແນວກິນ ເບິ່ງດູ ໄປຕັ້ງພຸ້ນແຫຼະ ຕັ້ງຂ້າງໆ. ເກັບໃສ່ກັນໝົດແລ້ວບໍ່? ເອີ ຍັງໆ ເກັບໃສ່ກັນ. ໂອ້ ມັນຊິມາແລ່ນລີ້. ເອີ ເອົາ ສົ່ງຜັກ ເອົາທີລະແນວ. ນ້ຳເຂົ້າປຸ້ນ ເອົາຂຶ້ນໄປ. ລູກອີ່ນາຍນີ້ກໍພໍແລ້ວ ລູກອີ່ນາຍນີ້ ປີ້ງໄກ່ ໄປໃສ່ພາຂວັນກ່ອນ. ໃສ່ ເອົາອັນນີ້ປີ້ງໄກ່ ອັນຫ້ອຍໄວ້ກ່ອນ ເຮົາຜູກແລ້ວເຮົາຈັ່ງອັນນັ້ນ. ເອົາໃສ່ຈານ ເອົາໃສ່ຈານ ອັນນີ້ເອົາໃສ່ຈານ ກໍບັດເຮົາຊິກິນເຮົາຈັ່ງໃສ່ ຫ້ອຍແມ່ນກ່ອນ. ເອົາຫ້ອຍໄວ້ກ່ອນ ຫ້ອຍນີ້ ຫ້ອຍໝ່ອງມັນສູງ ໝ່ອງໝາບໍ່ເຖິງແລ້ວ ໄວ້ໃນພຸ້ນ. ເຂົາວ່າແສນຍັງ ໂອ້ ສາວຫຼ້າບໍ່ນະ? ໂອ້ ສະບາຍດີເດີສາວຫຼ້າເດີ. ໄປລະສົ່ງອາຫານ ມາຫ້ອຍໄວ້ເດ້ ຫ້ອຍນະຫັ້ນນະ. ຫ້ອຍທາງໃນ ຫ້ອຍທາງໃນເຈົ້າພຸ້ນ. ແມ່ນ ບ່ອນໃດໝາມັນຊິບໍ່ເຖິງຫັ້ນແລ້ວ. ໄວ້ສູງເອົາ ໝູໝາມັນ ຈະເຮົານັ້ນແລ້ວລະຈັ່ງກິນເຂົ້າກິນນ້ຳ. ໄວ້ນະ ເພາະວ່າໝາປ້ອນປາກເຂົ້າກະເທິງໄດ້ໄກນະ ໄວ້ຂ້າງຝາພີ້ເປັນຫຍັງ. ໄປ ມາ ນັ້ນລະ ເອີ ເບິ່ງຫຼຸດມືໄດ້ລູກ. ນ້ອງສົມໂອ ນີ້ພີ່ນ້ອງຊື້ ເບິ່ງດູລູກ. ໃສ່ ນີ້ເອົາ ພີ່ນ້ອງນີ້ເດ້ ເຂົ້າພາຂວັນນຳກັນພຸ້ນແລ້ວເນາະ. ແນວກິນແນວຢູ່ພີ່ນ້ອງເອີຍ ນີ້ ລາບ ອັນນີ້ກໍໄດ້ມາແວ່ຊື້ເຂົ້າປຸ້ນ ໃສ່ ໂອ້ ໄປເອົານ້ຳແຂງໄປລູກ ນ້ຳມັນຖັງແດງທັງລົດເດີ. ໄປແລ້ວ ຮະ? ເອີ ຢູ່ເທິງເດີລະ ໄຂເອົາເດີ. ເອີ ຂຶ້ນເອົາ ເອົາໄດ້ບໍ່? ມີບໍ່ກະຕິກ? ເອົາຕິກມາໃສ່. ແມ່ ມີກະຕິກຢູ່. ຈອກເດ້ລູກ ບໍ່ມີບໍ່? ເອີ ກະຕິກ ມີກະຕິກ. ໃສສະພູເພິ່ນຊິມາຢູ່ຖ້າເຈົ້ານະ? ລາວໄປແລ້ວໃດ໋. ໄປໃສ? ລາວໄປເຮັດວຽກແລ້ວ. ຮະ? ລາວໄປເຮັດວຽກແລ້ວ. ເອົາ ຄືວ່າລາອອກແລ້ວ? ລາວໄປຕັກເກືອ ແບບວ່າເຮັດມື້ນີ້ກໍໄດ້ມື້ນີ້ ເຮັດເງິນຫັ້ນນະ ບໍ່ໄດ້ເປັນມື້ເປັນເດືອນຫັ້ນນະ. ແບບມີ FC ເພິ່ນຖາມມາຫຼາຍວ່າລາວນີ້ແມ່ນເປັນຜູ້ໃດຫັ້ນນະ. ໂດຍ. ເພິ່ນກໍຖາມມາຫຼາຍນະ ທີ່ມາຢູ່ເຮືອນຢູ່ຊານນຳ. ຮ້ອນແທ້ເຮີ້ຍ ນີ້ເອົາພັດລົມມາເປີດ. ໂອ້ ແລ້ວບໍ່ໄດ້ເຮີ້ຍ. ຊິຜູກເລີຍບໍ່ ຫຼືວ່າຊິຖ້າກັບບ່າວແສນມາບໍ່? ເອົາຜູກ ເອົາຜູກແລ້ວ ຜູກແລ້ວ. ເພິ່ນມາເພິ່ນຜູກນຳຫຼັງເນາະ. ເພິ່ນມານຳຫຼັງ. ເອົາ ພີ່ນ້ອງເອີຍເນາະ ມື້ນີ້ທາງອັນ ໃສ ເບິ່ງເດີ ເອົາໂຮມເກົ້າໂຮມຂວັນໃຫ້ຢູ່ດີມີແຮງ. ມື້ນີ້ເນາະ ອັນເຮົາມາທາງເຮືອນອັນ ພີ່ມານັ່ງນຳກັນພີ້ກໍໄດ້. ແຕ່ກີ້ວ່າຊິພາເພິ່ນໄປມື້ນີ້ ແລະເພິ່ນນັ້ນບໍ່ໂອເຄ ກໍເລີຍວ່າ ເອົາ ແລ້ວແຕ່ລາວວ່າ ເພື່ອຄວາມສະບາຍໃຈຂອງລາວ. ເອົານັ່ງຢູ່ພີ້ແລ້ວແມ່ ເຈົ້າກໍເຂົ້າມາ. ເອົາ ຢ່າເພິ່ນ ເພິ່ນຢາກຢູ່ພຸ້ນ. ພໍດີຜູ້ໃຫຍ່ເພິ່ນກໍເລີຍວ່າ ເພື່ອຄວາມສະບາຍໃຈຂອງແມ່ອຸດສາຫັ້ນນະ. ໂດຍ ເບິ່ງກ້ອງໃຫ້ແມ່ເດີຫຼ້າເດີ ເດີ. ເພື່ອເປັນຄວາມສະບາຍໃຈແມ່ອຸດສາ ເພື່ອເຮົາຊິໄປສູ່ວຽກສູ່ງານ ຜູ້ໃຫຍ່ເພິ່ນກໍເລີຍວ່າຢາກຜູກແຂນໃຫ້ລາວ ເພາະວ່າຊິໄດ້ມີໂຊກມີລາບຫັ້ນນະ. ເພິ່ນກໍເລີຍໃຫ້ຊື້ ແມ່ນ ກໍເລີຍໄດ້ຊື້ແນວຢູ່ແນວກິນນີ້ແຫຼະ ເພື່ອວ່າຜູ້ເພິ່ນມານຳຫຼັງກໍກິນເຂົ້າກິນນ້ຳຮ່ວມກັນກ່ອນຈັ່ງເມືອເນາະ. ໂດຍ ໃສເຈົ້າ ເທົ່ານີ້ບໍ່ເຈົ້າເວົ້ານະ? ເທົ່ານີ້ແລ້ວ. ເອີ ຫຼາຍກໍຢ້ານວ່າຂອງກິນບໍ່ຫຼາຍນະ. ອີ່ຫຼີກໍຕ້ອງຢາກກິນ. ມັນເຫຼື້ອມບໍ່ໄຄ ຢ່າຫຼອກສາລະ. ເອີ ມັນເຫຼື້ອມເດ້. ເອີ ຮ້ອນ ບໍ່ເປັນຫຍັງ ມີພັດລົມຢູ່ ມັນເຫຼື້ອມເດ້. ນອນຫຼັບຢູ່ບໍ່ຄືນນີ້? ກໍບໍ່ເປັນຫຍັງ. ບໍ່ເປັນຫຍັງ ຢ້ານວ່າຄະເນງເນາະ. ເອົາແລ້ວຈັ່ງເວົ້າຕໍ່ ມີແຕ່ຊິພາກັນຜູກແຂນເດ້. ເຮັດແນວໃດ ເວົ້າແນວໃດ ເຈົ້າເທບ ໃຫ້ເຈົ້າພາບເດ້ເນາະ ເວົ້າເນາະ. ບໍ່ ເຈົ້າເປັນຜູ້ ເອົາ ເອົາ ເອີຍ ຄຳຄູນມູນຂຶ້ນຫັ້ນແຫຼະ. ພາກັນມາເບິດທຸກຄົນແລ້ວ ພາກັນມາຊາ ແລ້ວກໍຜູກແຂນໃຫ້ລາວ. ນີ້ແຫຼະ ໄປ ເຈົ້າພາບເດ້ເນາະ ຄຳຄູນຫັ້ນແຫຼະ ໃຫ້ໄດ້ຢູ່ດີມີແຮງຊັ້ນນະ. ເອົາ ພີ່ນ້ອງເອີຍ ມື້ນີ້ກໍຖືວ່າມື້ຈົບມື້ງາມ ມື້ສັນວັນດີ ຊິຜູກແຂນໃຫ້ແມ່ອຸສາ ໃຫ້ລາວຢູ່ດີມີແຮງ ໃຫ້ມີໂຊກມີລາບ ໄປຫາເງິນຫາທອງ ກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີ ແມ່ອຸສາ. ຕັ້ງມົກຕັ້ງໃຈໄດ໋ບາດນີ້ ຊິໄດ້ໄປຢູ່ບ້ານເພິ່ນເມືອງທ່ານ ກໍຂໍໃຫ້ປ່ຽນຈິດໃໝ່ໃຈໃໝ່ໄດ໋ ແນວໃດມັນບໍ່ດີກໍຢ່າຖືໄປນຳເດີ. ເອົາແຕ່ແນວດີໆໄດ໋ ໄປຢູ່ບ້ານເພິ່ນເນາະ. ເອົາຊະ ຊ່ຳນີ້ແຫຼະ ຜູ້ເວົ້າກໍໄດ້ ໃຫ້ຢູ່ດີມີແຮງ. ເຮົາແກ່ເຮົາເອງຫັ້ນນະ ຄັນວ່າຫຼາຍຄູ່ຫຼາຍຄົນກໍຊິເວົ້າຫຼາຍກວ່ານີ້ ແຕ່ກໍຢ່າຫັ້ນນະ. ເອົາ ຜູກແຂນລາວບາດນີ້. ເຈົ້າພາບຜູກກ່ອນ. ມາ ຜູກແຂນເຈົ້າແມ່ອຸສາ ຜູກກ່ອນ. ເອົາ ພິງໃຫ້ກວ່ານີ້ ໄອ້ພິງເຄາະເຈັບເຄາະໄຂ້ເຄາະລົມເຄາະ ເຄາະຫວັດເຄາະໄອເຄາະໄຂ້ເຄາະໜາວອອກໄປ ລົງໃຕ້ລົງຕ່ຳພຸ້ນເດີ ແມ່ອຸສາເອີຍ. ຈົກເຂົ້າແດ່. ເອົາລົງໄປບາດນີ້ ເອົາມາ ເອົາເຂົ້າມາ. ດຽວໃສ່ມາຕິ ໄດ້ ໃສ່ແຫຼະ. ໂອ້ຍ ຈະກິນຫຼາຍກໍດອກ. ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເຂົ້າ. ເອົາ ຈັບເອົາແມ່ແດ່ລູກ. ເອີນະ ເອົາ ຜູກເບື້ອງຊ້າຍໃຫ້ຂວັນເຈົ້າມາ ຜູກເບື້ອງຂວາໃຫ້ຂວັນເຈົ້າຢູ່ເດີ ແມ່ອຸສາເອີຍ. ບາດນີ້ ສາທຸ ຜູກແຂນໃຫ້ເຈົ້າແລ້ວກໍໃຫ້ຢູ່ດີມີແຮງ ບໍ່ໃຫ້ຂວາງໜ້າຄະນິງຫຼັງໄດ໋ ໄປຫາເງິນຫາຄຳໄດ໋ມື້ອື່ນນີ້. ໂດຍ ຊິໄປຢູ່ບ້ານເພິ່ນເມືອງທ່ານກໍໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ອຸສາເດີ. ສາທຸ ອາຍຸໝັ້ນຍືນ ໝັ້ນຍືນ. ຂ້ອຍກໍເວົ້າບໍ່ຫຼາຍເດ້ ຂ້ອຍກໍເວົ້າບໍ່ນັ້ນປານໃດ. ອັນ ຂາຍຜູກແຂນ ດອກໄມ້ ແຕ່ງໃຫ້ຮຽບຮ້ອຍ. ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າເດີ ເອີຍ ມີສຸຂະພາບເຂັ້ມແຂງເດີ. ຈັບແມ່ລະ ເຮັດຫຼາຍເຮັດການ ໃຫ້ຢູ່ດີມີແຮງ. ໄປທຳງານທຳການກໍຕັ້ງມົກຕັ້ງໃຈແລ້ວບາດນີ້ເນາະ. ໝັ້ນຍືນເດີ. ເອົາຜູກ ເອົາ ສ່ຽວກໍໄດ້. ເອີ ສ່ຽວ ສ່ຽວ ຂຶ້ນຮອດເດ້ວະ. ເອີ ລາວຊິໄດ້ໄປເດ້ ໄປສູ່ງານເດ້ບາດນີ້. ຈັບເອົາລະ ຈັບແມ່ເຈົ້າ ໄຫ້ໄປເຈົ້າອັນນີ້ບໍ່ ບໍ່ ຢ້ານວ່າໄຫ້ຄິດຮອດແມ່. ບໍ່ໄຫ້ດອກ ເສື້ອທອງແດງ ເປັນໄງດອກ ຢູ່ດີມີແຮງ. ໂດຍ ໄປ ໂຊກໃຫ້ລາບເດ້ ໄປຢູ່ກັບເພິ່ນເນາະ ໃຫ້ມີໂຊກມີລາບ ໃຫ້ໂຊກ ໃຫ້ທົນໄດ້ ໄປຢູ່ບ້ານເພິ່ນເມືອງທ່ານກໍໄດ້ ບໍ່ໃຫ້ຄະນິງຫຼາຍເດ້ນ້ອງລູກ. ບໍ່ ບໍ່ຄະນິງແລ້ວ ຄະນິງ ເດີ ຄຳໃຫ້ ປ່ອຍແລ້ວ ເພາະວ່າເຂົາກໍໃຫຍ່ແລ້ວນະ. ຕັ້ງມົກຕັ້ງໃຈແລ້ວເນາະ. ເບິ່ງຜູກໃຫ້ຫຼານແດ່. ມາບັກຫຼ້າ ແມ່ບຸນຊິຜູກ ເອົາ ໃຫ້ກວດນີ້ ດີກວດເຂົ້າກວດເກົ້າ ກວດມາເດີ ຈິມมี่ບໍ່? ຈິມมี่ ຈິມมี่ ຈຳໝ່ຳ ເອົາ ຢູ່ດີມີແຮງ ໃຫ້ເປັນຄົນຮູ້ຜູ້ດີ ໃຫ້ບອກລອນສອນງ່າຍເດີ. ຢ່າດື້ຢ່າມຶນລູກເອີຍເດີ ຢູ່ນຳໃຜກໍ ຢູ່ດີມີແຮງ ໃຫ້ໃຫຍ່ໄວໆ. ເອົາ ແມ່ບຸນກໍເວົ້າຊ່ຳນີ້ແຫຼະ ສາທຸ ໃຫ້ຢູ່ດີມີແຮງເດີລູກເດີ. ແມ່ກໍບອກບໍ່ເປັນດອກ ພໍແລ້ວລູກເອີຍ ໃຫຍ່ແລ້ວເດ້ຊ່ຳນີ້. ແມ່ບໍ່ເປັນ ຕື່ນເຕັ້ນ ເວົ້າຕື່ນເຕັ້ນ ຈະໄດ້ໄປຫາເງິນຊ່ຳເຖົ້າເນາະ. ເບິ່ງ ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າ ເດີ ດີກວ່າເກົ່າເດີ ຂວັນເຈົ້າມາເດີ. ຢູ່ເຮືອນຢູ່ຊານໄດ້ແມ່ໂຕນີ້ ຢູ່ເຮືອນຢູ່ຊານ ຢ່າດື້ຢ່າມຶນລູກເອີຍ ບອກໄດ້ໃສ່ຟັງເດີລູກເດີ ຢູ່ກັບໃຜກໍໄດ້ ຢູ່ກັບພີ່ນ້ອງນະລູກເອີຍ ຈັ່ງໃດກໍໄດ້ ບອກໄດ້ໃສ່ຟັງເດີລູກເດີ ຢ່າດື້ຢ່າມຶນເດີລູກເອີຍ. ແມ່ໄປຫາເງິນລູກເອີຍ ເຮັດແນວໃດ ໄປນີ້ແຫຼະ ຄວາມ ຄວາມທຸກຄວາມຍາກ ເນາະ ຄວາມທຸກຄວາມຍາກ ເຮັດແນວໃດ. ໃຫ້ກວ່າໝູ່ສາ ມາເດ້ ມາເດ້ ມາ ມາ ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າເດີລູກຫຼານເດີ. ເອົາ ຢູ່ດີ ໂພດວ່າຮ້ອນເນາະ ປ້າດ ໂຕຮ້ອນດີຫຼໍ. ມີສຸຂະພາບເຂັ້ມແຂງ ໃຫ້ຢູ່ເຮືອນຢູ່ຊານໄດ້ເບິ່ງ ເອົາ ຢ່າໄປຫາເລາະຫຼິ້ນເດີ ຕັ້ງພໍ່ຕັ້ງແມ່ໄດ້ ແມ່ເຈົ້ານີ້ ແມ່ຈະໄປຫາເລາະ ຫຼິ້ນ ລ້າງຖ້ວຍລ້າງບ່ວງເດີລູກເອີຍ ຈັ່ງໃດກໍໄດ້ ໃຫ້ເບິ່ງໃຫ້ແຍງເຮືອນຊານເຮົາເອງນີ້ແຫຼະ. ແມ່ໄປມາ ແມ່ກະໄປແລ້ວແມ່ກະມາລູກເອີຍ ເຮືອນເຮົາມີແລ້ວ. ຟັງຄວາມເພິ່ນເດີ ຢູ່ເຮືອນຢູ່ຊານ ມີແຮງໄດ້ ມັນກໍໄດ້ ຢ່າດື້ ຢ່າດື້ຢ່າມຶນ ບອກໄດ້ໃສ່ຟັງລູກເອີຍ ໃຫ້ເປັນຄູ່ເປັນຄົນເດີລູກເດີ. ຟັງຄວາມພໍ່ ເປັນຄູ່ ບໍ່ເຮັດບໍ່ເວົ້າ ຊັ້ນບໍ່ແມ່ນແນວ ເປັນພີ່ເປັນນ້ອງກັນ ບໍ່ເວົ້າເດີແບບນັ້ນ ບໍ່ແມ່ນແນວເດ້ ບໍ່ແມ່ນແນວ. ເອົາທີ່ລອດເດ້ ບໍ່ມາໂບກກໍບໍ່ເອົາໝໍ ໝໍດຽວກັນ ພີ່ນ້ອງກັນ ຢ່າເຮັດຫຍັງ. ຢ່າມັນ ພີ່ນ້ອງກໍຢ່າດອກ ຄັນໝູ່ຕ່ອຍແລ້ວກໍຢ່າໄຫ້ເດີ. ເອົາ ຕາມນີ້ແຫຼະເນາະ ຄືວ່າມື້ນີ້ມາຜູກແຂນໃຫ້ລາວ ເພື່ອວ່າມື້ອື່ນນະຊິໄດ້ເດີນທາງ. ຜ ຜູ້ຢູ່ໃກ້ກໍເບິ່ງແຍງນຳກັນແດ່ ລູກຫຼານ ເບິ່ງລູກເບິ່ງເຕົ້າເລີຍ ເບິ່ງແດ່ເດີ ສ່ຽວຝາກແດ່ ໃຫ້ແດ່ກໍເບິ່ງແຍງຫັ້ນແຫຼະ ເຂົາໄປມາກໍບອກ ເປັນຈັ່ງໃດແມ່ອຸດສາ ຄວາມຮູ້ສຶກເຈົ້າ? ຊິເປັນຈັ່ງໃດກໍບໍ່ໄດ້ເປັນຫຍັງ ຄິດທີ່ຢາກໄປຫັ້ນນະ ຢາກໄປຫາ ບໍ່ໄດ້ຫ່ວງບໍ່ທາງນີ້? ບໍ່ ບໍ່ເປັນຫຍັງແລ້ວ ບໍ່ເປັນ ບໍ່ຄິດເລື່ອງນ້ຳເລື່ອງໃນຫັ້ນນະ ເທົ່ານັ້ນແຫຼະ ເປັນຫ່ວງເທົ່ານັ້ນ. ນ້ຳກໍເພິ່ນວ່າເພິ່ນຊິມາແປງ ຍັງບໍ່ມາຢູ່ເນາະ. ໂດຍ ກໍໄດ້ແປງຢູ່ດອກ. ໂດຍ. ຄັນໄດ້ໄປກໍຕັ້ງມົກຕັ້ງໃຈໄດ້ ໂດຍ ບາດນີ້ເນາະ ເຮົາໄປຢູ່ນຳເພິ່ນ ຕັ້ງຈິດຕັ້ງໃຈມາ ແມ່ນ ຢູ່ນຳເພິ່ນ ຢູ່ບ້ານເພິ່ນ ແມ່ນ ເຮືອນຊານ ບໍ່ແມ່ນວ່າຊິອັນນັ້ນ ມັນໄປແລ້ວນີ້ ບໍ່ໃຫ້ທັນ ບໍ່ ບໍ່ໃຫ້ນີ້ເນາະ ຈັດການດອກ ສອງຄົນ ຫາເງິນຫາຄຳກໍຕັ້ງມົກຕັ້ງໃຈ. ໂດຍ. ເຮົາໄປຢູ່ບ້ານເພິ່ນເນາະ ຄົນຫຼວງຫຼາຍ ເພິ່ນຍັງບໍ່ໄດ້ເລືອກຄົນອື່ນ ເພິ່ນເລືອກເຮົາ ສົມກັບທີ່ວ່າເພິ່ນຢາກໄດ້ເຮົາໄປຢູ່ນຳແຫຼະ ເຮົາຈະເຮັດໃຫ້ເພິ່ນຜິດຫວັງ. ໂດຍ. ລູກກໍບໍ່ແມ່ນ ຫຼານກໍບໍ່ແມ່ນ ຄົນທີ່ຊ່ວຍເຫຼືອມາ ບໍ່ແມ່ນມີແຕ່ຄອບຄົວເຈົ້າໃດ໋ ມີຫຼາຍຄອບຄົວ ເພິ່ນຍັງເລືອກເອົາເຈົ້າ ເຈົ້າກໍຄິດເອົາວ່າເປັນຫຍັງເພິ່ນຈັ່ງເລືອກເຮົາ ຄືເພິ່ນເຄີຍບອກແຫຼະເນາະ ໄປຢູ່ບ້ານເພິ່ນ ຊື່ນີ້ກິນບໍ່ເບິດ ຄົດນີ້ກິນບໍ່ດົນ. ໂດຍ. ແມ່ນ ທຸກສິ່ງທຸກຢ່າງຂຶ້ນຢູ່ກັບໂຕເຮົາເບິດ. ໂດຍ. ຄືຂ້ອຍນີ້ ຂ້ອຍກໍໄປສົ່ງເຈົ້າ ໃນວ່າມື້ອື່ນເນາະ ໜ້າທີ່ຂອງຂ້ອຍກໍໄປສົ່ງເຈົ້າ ສົ່ງແລ້ວຂ້ອຍກໍກັບມາ ເຈົ້າກໍເຮັດ ຕັ້ງມົກຕັ້ງໃຈ. ໂດຍ. ເລື່ອງໄປຢູ່ແລ້ວເພິ່ນກໍຊິຊື້ໂທລະສັບ ເພື່ອວ່າການຕິດຕໍ່ຫັ້ນແຫຼະ ເພິ່ນກໍໃຊ້ຂ້ອຍນີ້ແຫຼະ ແບບວ່າໃຫ້ຕັ້ງມົກຕັ້ງໃຈແຫຼະເນາະ ເຮັດງານເຮັດການເດ້ ບໍ່ແມ່ນເຮົາຢູ່ເຮືອນເຮົາບາດນີ້. ເອົາໄວ້ນະເຮີ້ຍ ເອົາໄວ້ກິນນະ ເອົາກິນລູກ ເອົາຂອງຕົວເອງໄປກິນ. ເພື່ອຄວາມສະບາຍໃຈຂອງລາວ ວ່າຊິໄປສົ່ງມື້ນີ້ແຫຼະພີ່ນ້ອງ ລາວເພາະວ່າບໍ່ຄັກວ່າຊັ້ນ ລາວຢາກໄປມື້ວັນອັງຄານ ເປັນມື້ອື່ນ ກໍຂຶ້ນຢູ່ກັບຜູ້ທີ່ຊິໄປ ຂ້ອຍກໍໄປສົ່ງ ແຕ່ວ່າລາວນີ້ຄືໄປມຸ່ງໜ້າສູ່ງານ ທຸກຄົນກະ ເຮົາກະຕ້ອງເຮັດວຽກເຮັດງານ ມັນຈັ່ງຊິມີເງິນມີຄຳ ມາຢູ່ເຮືອນແຫຼະມັນບໍ່ມີເງິນ ມີແຕ່ເຮືອນແຫຼະບໍ່ມີເງິນແຫຼະບໍ່ມີແນວຊື້ບາດນີ້. ແມ່ນລະວ່າ ເຂົາວ່າ ຫາກໍບໍ່ຫຼວງບໍ່ຫຼາຍເນາະ ແມ່ນ ມັນກໍບໍ່ຫຼາຍ ຊິບໍ່ຫາ ນະ ຄັນຊິເວົ້າແລ້ວກໍໄດ້ ຍາມກ່ຽວເຂົ້າ ຍາມດຳນາເດ້ ກໍຕໍ່ໄປກໍໄດ້ຖ່ານ ເຮັດຖ່ານກໍເທື່ອລະເຈັດສອບຫົກສອບ ມັນຊິໄດ້ໄມ້ ບໍ່ເຄີຍມີໄມ້ຫັ້ນນະ ຂາຍກໍພັດຂາຍຖືກບາດນີ້ ຂາຍກະສອບ 35 ໄປນັ້ນແຫຼະ ເຮັດໄດ້ ບໍ່ຄິດຮອດແມ່ບໍ່? ຄິດຮອດໜ້ອຍໜຶ່ງ ເອົາ ຄືບໍ່ຄິດຮອດຫຼາຍ ໄປດົນເມື່ອຊິຄິດຮອດເທິງດອກ ອ່ະລູກ ອ່ະ ຂະໜົມ ມາແຫຼະ ຈັກພໍ່ລູກບໍ່ຈັກມາ ໃຜບໍ່ກະໂຕ ຫຼືບໍ່ແມ່ນວ່າ ບໍ່ໄດ້ແມ່ນເນາະ ບໍ່ແມ່ນ ເອົາ ມີແຕ່ມັນນັ້ນລະກະ ມື້ອື່ນນີ້ຄືແບບວ່າ ຂ້ອຍກໍຊິລົງມາ ຂ້ອຍກໍຊິອອກແຕ່ບ້ານຂ້ອຍກໍປະມານອັນ ເພາະວ່າລົດຂ້ອຍ ຂ້ອຍຊິບໍ່ໄດ້ເອົາໄປ ຂ້ອຍກໍຊິນັ່ງລົດ ບາງທີກໍຊິເອົາມາຝາກໄວ້ ໂດຍ. ເບິ່ງກ່ອນວ່າຊິເປັນຕາລົດໂຕເອງມາ ລົງມາບໍ່ນະ ມີແຕ່ໃຫ້ເຈົ້າກະກຽມຖ້າ ໂດຍ. ໃຜມາລູກ? ຮະ? ມີແຕ່ກະກຽມຖ້າມື້ອື່ນເນາະ. ນ້ຳກ້ອນເດ້ຊັ້ນ ນ້ຳກ້ອນໄປໄວ້ນຳກ່ອນລູກ ນ້ຳກ້ອນ ໄປໄວ້ ແມ່ຊິໄປຫາເງິນຫາຄຳ ແລ້ວກໍພາກັນ ໃສ່ຄຸເດີລູກເດີ ໃສ່ຄຸເດີ. ນີ້ແຫຼະ ນີ້ທຸກສິ່ງທຸກຢ່າງຂ້ອຍຊື້ມານີ້ນະ ເບິດ 700,000 ມານີ້ ບໍ່ແມ່ນໜ້ອຍໃດ໋. ໂອ້ ເຮັດຄືມິດ ເຮັດມິດເຮັດມີດແຫຼະ. ເຮັດ ບໍ່ໄດ້ເຮັດໃຫຍ່ເຮັດໂຕດອກ ຜູກແຂນນ້ອຍໃຫ້ລາວ ລາວຊິເດີນທາງມື້ອື່ນ. ກໍນ້ອຍໆ ແຂນນ້ອຍ ບໍ່ໃຫຍ່ພໍ່ເອີຍ ບໍ່ໄດ້ວ່າເຮັດໃຫຍ່ເຮັດໂຕດອກ. ກໍບໍ່ໄດ້ຮອດເຈົ້າແລ້ວພໍ່ເອີຍ. ເຮັດໄປ ໄປເບິ່ງດູຄາງໄກ່ນະແມ່ເຖົ້າ. ເຮັດແລ້ວລະຫວາ? ໄດ້ແລ້ວ ຜູກໄປພໍນີ້ແລ້ວ. ພໍດີນີ້ມາກ່ອນ ພໍດີເປັນເຈົ້າພາບ. ໂອ້ຍ ຍັງມາຊູຊີໄດ້ ເຈົ້າຊິແລ່ນເມືອນຳ. ຊູນໜ້ອຍໜຶ່ງກໍບໍ່ໄດ້ ບໍ່ແລ້ວ. ແມ່ນຊັ້ນ ໂພດກະດອກກະເດຍ. ເບິ່ງ ເບິ່ງດູ ເອົາບິ ເຈົ້າຕັດຫົວນີ້ ເຈົ້າຕັດ. ໂອ້ ລາວນະໄປເຮັດວຽກແລ້ວຕິນັ້ນນະ. ຕອນແລງມາ. ເອົາ ເຈົ້າບໍ່ເຮັດເປັນເຮັດໄດ້ລະ. ມາບໍ່ ເຮັດ ນີ້ອອກ ມາ ມີ FC ເພິ່ນຖາມ ເພິ່ນວ່າແມ່ນເພິ່ນເປັນພີ່ນ້ອງນີ້ ພີ່ນ້ອງແບບໃດ ບໍ່ໃຫ້ຕົວະໄດ້ ຮູ້ພາຍຫຼັງນີ້ເສຍໃຈໄດ໋. ແຕ່ລາວບໍ່ເຂົ້າກ້ອງນະ ລາວບໍ່ເຂົ້າ ບໍ່ເຂົ້າກໍບໍ່ເປັນຫຍັງ ກໍບໍ່ໄດ້ວ່າ ລາວຮ້າຍຢ່າງໜັກເລີຍ ລາວບໍ່ເຂົ້າ. ທຸກສິ່ງທຸກຢ່າງເນາະ ຄວາມລັບມັນບໍ່ມີໃນໂລກ. ໂດຍ. ຄັນຕົວະແຫຼະ ມັນຮູ້ນຳຫຼັງແຫຼະ ມັນບໍ່ຄັກນະ. ວ່າຕົວນີ້ ຕົວນີ້ ໄປທຳງານກໍຕັ້ງມົກຕັ້ງໃຈເດ້ເຮີ້ຍ ທຸກສິ່ງທຸກຢ່າງໃນເຮືອນເພິ່ນນະ ຄືບໍ່ແມ່ນຂອງເຮົາ. ຖືກແລ້ວແມ່ບຸນ ກໍເຄີຍຜ່ານມາ ເງິນບາດໜຶ່ງກໍຂອງເພິ່ນ ບໍ່ແມ່ນຂອງເຮົາ. ບໍ່ເຄີຍເຮັດແບບນັ້ນ ບໍ່ເຄີຍເປັນ. ບອກເມຍບໍ່ເປັນກໍດີ. ໂດຍ ໂດຍ ໂດຍ. ບໍ່ເປັນກໍດີ ເພິ່ນນີ້ເຈົ້າພາບ ແມ່ນ ໂດຍ ທີ່ເພິ່ນພາໄປ ເພິ່ນພາໄປບໍ່? ພາໄປ ໂດຍ ຊິໄປສົ່ງເພິ່ນ FC ຍັງວ່າຢ້ານຍົວະເຈົ້າໄປຂາຍ ຈັກຂ້ອຍຊິໄປຂາຍໃສ ບໍ່ແມ່ນຜັກກາດເນາະ ເນາະ ກໍແລ້ວແຕ່ເພິ່ນ ເພິ່ນຄິດຫັ້ນນະ ເພິ່ນວ່າແມ່ອຸສາເອີຍ ລະວັງເຂົາຍົວະໄປຂາຍ ໂອ້ ຄັນຂາຍໄດ້ກໍບໍ່ໄປຂາຍພຸ້ນເນາະ ຊິຂາຍຢູ່ເຊໂນນີ້ແຫຼະ ເນາະ ໂອ້ຍ ລາຄາລົດ ແນວຄິດຫ່ວງຫຼັງຫ່ວງໜ້າເນາະ ບໍ່ຫ່ວງນີ້ນະ ລູກລາວສ້າງວ່າຫຼາຍເນາະ ຄົນມັນກໍມີຄວາມຫ່ວງຫັ້ນແຫຼ້ວ ໄປຄວບທຸກ ບໍ່ເປັນຫຍັງ ບໍ່ຫຍັງກໍຢ່າ ອົດທົນໜຶ່ງເດີ ອົດທົນນັ້ນແຫຼະ ອົດທົນເປັນທີ່ຕັ້ງ ຫ່ວງຫຼັງຫ່ວງໜ້າ ອົດທົນແຄ່ ກະວົນກະວາຍ ໄປຢູ່ພຸ້ນກໍຄືຢູ່ເຮືອນເຮົານີ້ແຫຼະ ໄປກໍເທົ່າໆກັນ ແນວຄິດ ບໍ່ເປັນຫຍັງ ບໍ່ເປັນຫຍັງ ໃຈບໍ່ເປັນຫຍັງ ເນາະ ແມ່ອຸສາ ນີ້ເດ້ນີ້ ເຮົາຄິດຢ່າງດຽວພໍ ເຮົາຄິດຢ່າງດຽວເທົ່ານັ້ນ ບໍ່ ເຮົາເອົາຝາກຜູກແຂນມານຳເດີ ຂອງເຮົາເອງເດີເນາະ ເນາະ ແມ່ອຸສາເນາະ ໄປຢູ່ພຸ້ນກໍຄືຢູ່ເຮືອນເຮົາຫັ້ນແຫຼະ ໂດຍ ບໍ່ຄິດຫຍັງ ຄິດຫຍັງ ຄິດແຕ່ວ່າເຮັດນະ ຄົນເຮົາມັນກໍຕ້ອງມີຄວາມຄິດ ລູກນີ້ ຂ້ອຍນີ້ລົງເຮືອນໄປ ຂ້ອຍຄິດຮອດຄືຫຍັງນີ້ ເລື່ອງລູກນີ້ບອກຟັງຄວາມເດີ ຢູ່ເຮືອນຢູ່ຊານເດີ 7 ພັນສາ ຈັກໜ້ອຍໃຫ້ເພິ່ນຜູກເດີ ເອົາ ຈັກໜ້ອຍຈັ່ງກິນເຂົ້າເນາະ ດຽວໃຫ້ເພິ່ນຜູກແຂນກ່ອນ ຂອງເຮົາດຽວເອົາມາ ເປັນຈັ່ງໃດສົມໂອ? ຫຶ? ຈັ່ງວ່າ ເອົ້າ ເຮັດຫຍັງອີ່ຫຼ້າຊຸມື້? ຈັ່ງວ່າ ຢ່າແຕ່ງ ຢ່າແຕ່ງ ແມ່ບຸນອັນນັ້ນນະ ຜູກແລ້ວ ແລ້ວເພິ່ນຊິຊາເດີພີ່ນ້ອງເອີຍ ບາດນີ້ ອັນນີ້ ອຸສາ ອຸສາ ໂອ້ ມັກລືມຊື່ ອຸສາເອີຍ ປາດຖະໜາສິ່ງໃດໃຫ້ຈົ່ງໄດ້ສິ່ງນັ້ນ ສົມດັ່ງມະໂນລົດ ອຸສາເນີ ສາທຸເດີ ອຸສາເດີ ເຈົ້າຢ່າທຸກຍາມຮ້ອນຍາມນອນ ນັ່ງຢືນເດີນເດີນາງເດີ ໃຫ້ມີແຕ່ອາຍຸ ວັນນະ ສຸຂະ ແລະ ພະລະ ອາຍຸນັ້ນໃຫ້ເຈົ້າຍືນຍາວໝັ້ນພັນປີຄວາມຫຼວງເດີນາງເດີ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ອັນນ້ອຍໃຫຍ່ທັງປວງ ມີປວດຫົວຫຼືປວດທ້ອງ ເປັນກະລ່ອງຈ່ອງແຈ້ງ ຄັນແຮງນ້ອຍໃຫ້ຄ່ອຍຫາຍ ອຸບາດໄພພະຍາດຮ້າຍໃຫ້ໄກຫ່າງແສນວາ ທີຄາຍຸໂກໂຫຕຸສັບພັດທາ ບຸນຈົ່ງເປັນກຳແພງແຂງຄືເພັດ ແວດລະວັງເປັນສັດກັງ ວັນນັງນັ້ນຜິວພັນໃຫ້ຜຸດຜ່ອງ ຢ່າໄດ້ໝອງມົນເສົ້າ ໃຫ້ຂາວກ້ຽງແຈ່ມໃສ ສ່ວນວ່າໄຝຫຼືຝ້າຢູ່ນຳໜ້ານຳຕາ ທັງກະໂພກແກ້ງກິ້ວ ໃຫ້ກົມກິ້ວກອງສວຍ ໃຫ້ຄືກ້ວຍທ່ອນກາງເດີນາງເດີ ສຸຂັງນັ້ນໃຫ້ເຈົ້າສຸກເລີດລ້ຳ ຢ່າຕ້ອຍຕ່ຳຕົກທຸກເດີນາງເດີ ໃຫ້ເຈົ້ານັ້ນໄດ້ສະໜຸກທັງກາຍ ໃຫ້ເຈົ້ານັ້ນໄດ້ສະບາຍທັງໃຈ ໃຫ້ຜ່ອງໃສທັງເນື້ອ ສຸກໃຫ້ເຫຼືອຫຼາຍລົ້ນເກີນຄົນຢູ່ໃນໂລກ ສຸກກໍໃຫ້ມີມາກ ສັກກໍໃຫ້ມີເກີນ ເງິນກໍໃຫ້ມີພໍ ຄຳໃຫ້ອໍອັ່ງແໜ້ນ ຄໍແຂນເຈົ້າແຕ່ຜູ້ດຽວເດີນາງເດີ ພະລັງນັ້ນຄອຍບຸນກອດກ່ຽວ ເກາະກ່ຽວພັນທະນັງ ໃຫ້ກຳລັງຂອງເຈົ້າແຂງ ໃຫ້ເຫື່ອແຮງຂອງເຈົ້າຫຼາຍ ຂັງພະລັງ ພະລັງ ໂຊກດີ ໂຊກດີເດີນາງເດີ ສາທຸເດີແມ່ເດີ ທີ່ມາຊ່ວຍລູກມື້ນີ້ ໄດ້ທຸກສິ່ງທຸກຢ່າງຂອງຢູ່ຂອງກິນ ມື້ນີ້ກໍຜູກຄໍຕໍ່ແຂນເນາະ ແມ່ບຸນເນາະ ກໍເປັນແບບເຮັດຕາມປະເພນີເຮົາຫັ້ນນະ ບ້ານເຮົານັ້ນແຫຼະ ໂດຍ ເລັກໆນ້ອຍໆນີ້ແຫຼະ ຈັ່ງໃດກໍແມ່ເອີຍ ຈັ່ງໃດຜູ້ຂ້ານີ້ກໍໃຫ້ແມ່ເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ທີ່ຊ່ວຍມາເນາະ ຈັ່ງໃດກໍຜູ້ຂ້ານີ້ກໍຈັ່ງຊີ້ແຫຼະ ຊີວິດກໍຂໍໃຫ້ລາບລື່ນໄປມື້ໜ້າແມ່ເອີຍ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນເດີແມ່ເດີ ມາເບິ່ງລູກເບິ່ງເຕົ້າ ທຸກສິ່ງທຸກຢ່າງ ຈັ່ງໃດກໍໄດ້ ສາທຸ ເດີ ໃຫ້ໂຊກໃຫ້ລາບ ຈັ່ງໃດກໍໄດ້ ຜູ້ຂ້ານີ້ກໍໄປນີ້ແຫຼະ ເຮັດແນວໃດກໍຕັ້ງອົກຕັ້ງໃຈຫັ້ນນະແມ່ ຈັ່ງໃດກໍທຸກຍາກປາກໝອງເນາະ ກໍເຮືອນຊານມີ ແຕ່ວ່າມັນມີຢ່າງໜຶ່ງເນາະ ມັນບໍ່ພ້ອມຫັ້ນນະ ແຕ່ຄູ່ຄົນແລະ ຄູ່ຜູ້ຄົນລະຄິດນະ ໂດຍ ກໍໄດ້ແຕ່ຄິດ ແລະໃຜກໍຄິດໄດ້ໝົດໃນສິ່ງນີ້ຫັ້ນນະ ກັບຜູ້ທີ່ວ່າເພິ່ນມາຢູ່ນຳ ໂດຍ ກໍອະທິບາຍໃຫ້ເພິ່ນຟັງແດ່ວ່າເພິ່ນເປັນແບບໃດ ພີ່ນ້ອງແບບໃດ ເປັນພີ່ນ້ອງທາງພໍ່ເພິ່ນຫັ້ນ ແລະເພິ່ນຢູ່ສະຫວັນນີ້ເຫິງແລ້ວ ໄດ້ 10 ປາຍປີແລ້ວ ແລະເພິ່ນເປັນຍາມເນາະ ເປັນຍາມແຫຼະ ແບບອັນຮູ້ກັນຫັ້ນນະ ແບບວ່າລາວກໍທ່ຽວມາເລື້ອຍໆຫັ້ນນະ ຄືວ່າໄວ້ໃຈເພິ່ນໄດ້ວ່າຊັ້ນຊະ ໂດຍ ກໍບໍ່ໄດ້ເປັນຫຍັງ ລາວຫັ້ນແບບວ່າຮູ້ຈັກກັນຫັ້ນນະ ກໍເປັນພີ່ເປັນນ້ອງກັນເດ້ ເອົາ ດີແລ້ວແຫຼະ ຈັ່ງໃດກໍຊິເປັນຈັ່ງໃດກໍຢ່າດອກ ໂດຍ ຂໍແຕ່ວ່າ ຄັນແນວວ່າຮັກກັນແພງກັນຫັ້ນນະ ໂດຍ ບໍ່ເປັນຫຍັງ ບໍ່ໄດ້ວ່າຫຍັງດອກ ຂໍແຕ່ວ່າ ຮູ້ໃຈຫັ້ນນະ ແມ່ນຊິເຫັນແບບວ່າຊິຮູ້ກັນແຕ່ມື້ວານມື້ໜຶ່ງນີ້ ບໍ່ແມ່ນຫັ້ນນະ ກໍປະມານ ໂອ້ຍ ກໍເປັນ 10 ປີ 20 ປີແລ້ວລະ ແຕ່ຍັງນ້ອຍໆພຸ້ນແຫຼະ ເນາະ ເອົາ ຈັ່ງໃດກໍ ເຮົາກໍ ດຽວຈະຕໍ່ກັນຄລິບໜ້າພຸ້ນແຫຼະພີ່ນ້ອງ ດຽວໃຫ້ແມ່ອຸສາ ເປັນຫຍັງ ຊິຢູ່ໃສ ກໍບໍ່ໄດ້ຄິດຫຍັງ ອົດທົນເດີແມ່ອຸສາເດີ ຄິດຊະວ່າເຮົາໄປສູ້ເພື່ອຄອບຄົວເຮົາ ບໍ່ເປັນຫຍັງແມ່ບຸນເອີຍ ຢູ່ໄດ້ຫັ້ນນະ ບໍ່ຕ້ອງວ່າຄິດນ້ອຍຄິດໃຫຍ່ ໄປ ຄົນເຮົາຄັນບໍ່ລົງມືໄປ ບໍ່ຮູ້ບໍ່ເຫັນອີ່ຫຍັງຄືກັນ ບໍ່ຄິດຫຍັງ ເພາະວ່າແບບນີ້ແຫຼະສະພາບລູກຫັ້ນນະ ແບບຄຸຍນຳລູກກໍແລ້ວໄປຫັ້ນນະ ບໍ່ເປັນຫຍັງດອກ ມີແຕ່ເຮົາເບິດບັດເຮົາແຫຼະ ຈັ່ງມາຕໍ່. ໂດຍ ຄັນຄາວເຮົາຄິດຮອດລູກ ຄັນເຮົາຢູ່ບໍ່ໄດ້ກໍໃຫ້ບອກເພິ່ນວ່າ ແມ່ຄິດຮອດລູກ ຢາກໂທຫາລູກ. ໂດຍ ມີແຕ່ຕັ້ງອົກຕັ້ງໃຈເດີ ອຸດສາເດີ. ພີ່ນ້ອງ ດຽວຄລິບນີ້ ດຽວສາວບຸນຊິຈົບກ່ອນເນາະ. ນີ້ແຫຼະແນວກິນແນວຢູ່ເນາະ ເຮົາແບ່ງກິນ ເພາະວ່າເພິ່ນມາທາງໃດເນາະ. ຖ້າກິນນຳກັນກ່ອນ ກິນເຂົ້າເດີພໍ່ເດີ. ກິນເຂົ້າກ່ອນ ຢ່າ ໄປ ນ້ອງກິນນຳບໍ່ໄດ້ບໍ່ນີ້ນະ. ເພາະວ່າຊັ້ນ ໃຈລະລາຍເດີພໍ່ເດີ. ເອົາ ຈັ່ງໃດຄລິບນີ້ຂໍຈົບກ່ອນ ດຽວຕໍ່ກັນໃນຄລິບໜ້າເນາະ. ໂດຍ ໂດຍ ຢູ່ດີມີແຮງພໍ່ເອີຍ. ໄປເຮັດຢູ່ໜອງບົວລຳພູນີ້. ໂດຍ ໂດຍ ກໍບໍ່ໄກຊັ້ນນະ. ເອົາ ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ກໍເອົາປະມານນີ້ສາກ່ອນ ຜູກແຂນຫາກະແລ້ວເນາະ. ທາງບ່າວແສນວ່າຫຍັງ ເພິ່ນມານຳຫຼັງກໍມີແຕ່ເຮັດຝ້າຍໄວ້ເດີ ຢ່າໃຫ້ ຢູ່ນີ້ເດີ ຢູ່ນີ້ບໍ່ຕ້ອງເອົາໄປໃສນະ. ໂດຍ ໂດຍ ເອົາ ພໍ້ກັນຄລິບໜ້າເນາະ. ສະບາຍດີເດີແມ່ອຸດສາເດີ. ໂດຍ ສະບາຍດີ ເດີ ສະບາຍດີເດີສາວຫຼ້າເດີ. ສຸຂູສຸຄົນ ໂດຍ ສະບາຍດີ.